ນີ້ແວະມາຕະຫຼາດບ້ານນາຄຳໃຕ້. ໂອ້ ມີແຕ່ຈິກຈັນທັງໝົດ. ອໍ ໂທ້ ເຕັມຢູ່. ຊິເອົາປາກະເບາະຊ່ອຍເພິ່ນກ່ອນ ເອົາເມືອລາບ. ພໍດີລາບແລ້ວຊ່ຳນີ້. ໂຕນ້ອຍກໍດອ ຕຶກແຫແລ້ວນີ້ເນາະ ແມ່ນບໍ່? ຕຶກແຫເອົາບໍ່? ກ່ອງລະ 10. ແຊບເປັນຄວາມເພິ່ນວ່າເດີ. ມື້ວານນີ້ມັນຍັງງາມ ມັນເຫຼືອເທົ່ານີ້ແລ້ວ ເຮົາບໍ່ລົງຂາຍ ປາຕະຫຼາດມັນແພງ. ເງາະໂລ 20,000 ໄດ້. ປາກ່ອງ 10,000 ເດີ. ນີ້ໂຕນີ້ ເອົາສອງກ່ອງ ເມືອລາບກິນ. ໂຕນີ້ກັບໂຕນີ້ ນີ້ສອງກ່ອງ ກ່ອງລະ 10,000. ແມ່ນ. ປາກະເບາະ ເພິ່ນຕຶກແຫເອົາ 20,000 ຫຼາຍຊ່ຳເລີ. ພໍລາບຢູ່ບໍ່? ໂອ້ ພໍລາບໄດ໋ນີ້ ຫຼາຍເຕີບ. ກ່ອງ 10 ຄືກັນ. ຕະຫຼາດຂ້າງທາງ ຕະຫຼາດແລງ ບ້ານນາຄຳໃຕ້ເດີນີ້ເດີ ເມືອງອາດສະພັງທອງ ແຂວງສະຫວັນນະເຂດ. ເມືອງນີ້ຂຶ້ນກັບດົງເຫັນເດີ ເມືອງນີ້ ບໍ່ໄດ້ຂຶ້ນກັບເມືອງອາດສະພອນເດ້. ໂອ້ຍ ຍັງສາມພູດໂລດເພິ່ນນີ້ 30 ໜຶ່ງໜໍ່ ໂກ້ 30 ບັກຫຼາຍໜຶ່ງພຸ້ນ. ດີກວ່າຊື້ປາທູໂລ 30 ກວ່າ 14 ກິໂລ ແຕ່ບ້ານຂ້ອຍມານີ້ກໍໄດ້. ກັບກ່ອນ ໄດ້ປາແລ້ວ ໄດ້ທັງເຫັດນຳ.